ໃນທ້າຍອາທິດຜ່ານມານີ້, ທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ພ້ອມດ້ວຍພະນັກງານວິຊາການຈາກຂະແໜງປູກຝັງ ໄດ້ລົງຕິດຕາມເບິ່ງການຕິດຕັ້ງເຄື່ອງກັບດັກແສງໄຟ ເຝົ້າລະວັງ ແລະ ຄວບຄຸມແມງໄມ້ສັດຕູພືດ, ໂດຍສະເພາະແມງໄມ້ສັດຕູພືດຈຳນວນ 20 ຊະນິດທີ່ເປັນໄພອັນຕະລາຍຕໍ່ເຂົ້າ, ສາລີ, ມັນຕົ້ນ, ພືດຜັກ ແລະ ໄມ້ໃຫ້ໝາກ ເຊັ່ນ ແມງກະເບືອ, ດ້ວງກໍສາລີ, ບົ້ງຫ້ຳໃບເຂົ້າ, ຕັກແຕນ ແລະ ປະເພດສັດຕູພືດອື່ນໆ, ເຊິ່ງແມ່ນໂຄງການຮ່ວມມືຫ້ອງແລັບປ້ອງກັນພືດລາວ-ຈີນ. ໂຄງການດັ່ງກ່າວນີ້ໄດ້ຕິດຕັ້ງຢູ່ພື້ນທີ່ທັງໝົດແປດແຂວງຂອງປະເທດລາວ ຄື ແຂວງບໍລິຄຳໄຊ, ແຂວງອຸດົມໄຊ, ແຂວງໄຊຍະບູລີ, ແຂວງວຽງຈັນ, ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ເຄື່ອງກັບດັກແສງໄຟນີ້ກະຈາຍລັດສະໝີໄດ້ 5 ກິໂລແມັດມົນທົນ, ສາມາດເຝົ້າລະວັງ ແລະ ຄວບຄຸມແມງສັດຕູພືດທີ່ຈະມາທຳລາຍເຄື່ອງປູກຂອງຊາວກະສິກອນ. ພ້ອມນີ້ກໍຍັງເປັນສັນຍານເຕືອນໃຫ້ຮູ້ວ່າ ຈະມີສັດຕູພືດຊະນິດໃດ ຫຼື ແມງໄມ້ຂ້າມແດນທີ່ເປັນໄພອັນຕະລາຍ ແລະ ບໍ່ເປັນອັນຕະລາຍຮ້າຍແຮງຕໍ່ກັບພືດຕ່າງໆຂອງຊາວກະສິກອນທີ່ກຳລັງຜະລິດໃນປັດຈຸບັນ. ທັງນີ້ກໍເພື່ອເປັນການກະກຽມຮັບມື ແລະ ຕອບໂຕ້ໃຫ້ທັນກັບສະພາບການທີ່ຈະເກີດຂຶ້ນໃນສະເພາະໜ້າ.